ນນັກສຶກສາມະຫາວິທະຍາໄລສະຫວັນນະເຂດ ຄະນະກະເສດສາດ ແລະ ສິ່ງແວດລ້ອມ ພາກວິຊາຊັບພະຍາກອນປ່າໄມ້ ສາຂາທ່ອງທ່ຽວອະນຸລັກ. ຂ້າພະເຈົ້າເອງມີຊື່ວ່າ ນາງໜູໄກ່ ຄຳມະນີວົງ. ຂ້າພະເຈົ້າເອງມີຊື່ວ່າ ນາງຮັກ ໄພພະວັນ. ຂ້າພະເຈົ້າເອງມີຊື່ວ່າ ນາງນ້ອຍ ພານີ ວັນນະເສີດ. ສ່ວນຂ້າພະເຈົ້າເອງກໍມີຊື່ວ່າ ທ້າວເສິກສະຫວັດ ອິນທະວົງສາ. ເນື່ອງໃນໂອກາດວັນພັກເສົາອາທິດນີ້ ພວກເຮົາກໍມີສະຖານທີ່ທ່ອງທ່ຽວມານຳສະເໜີເນາະ, ນັ້ນກໍຄືສວນນ້ຳສຸລິນສຸກ. ບໍ່ໄກເນາະ ພໍດີໄປພໍດີມາ ເຄິ່ງເຊໂນ ເຄິ່ງສະຫວັນ ແຕ່ 8 ໂມງ ແຕ່ 8 ໂມງຫາ 6 ໂມງແລງ 8 ໂມງ. ປີທຳເກັບຕ້ອງເຂົ້າເຮົານີ້ ເກັບປີດຽວ ເກັບປີອັນດຽວ ເອີ້ນວ່າປີລະ 20,000 ກີບ ແລ້ວມັນ 9 ໂມງຫາ 6 ໂມງແລງເນາະ ຖືວ່າຈະປິດ. ຖືວ່າແຂກເຮົາມາຫຼິ້ນເນາະ ມາຫຼິ້ນ ຖືວ່າພາລູກພາຫຼານມາຫຼິ້ນ ສ່ວນຫຼາຍກໍແມ່ນວ່າພາລູກພາຫຼານມາ.